ເລືອກ 12 ຕໍ່ 9 ເອົາ ເລືອກ 9 ກໍໄດ້ ເພາະວ່າດິນມັນບໍ່ຫຼາຍ. ເນາະ. ໂດຍ. ຍາກອີ່ຫຼີຄັບ ເລືອກຈັກເສົາ ຈັກເສົາ. ເອົາເຮັດບາດນີ້ ດີແລ້ວບໍ່ມີຫີນ ຫີນນີ້ຂຸດຍາກເລີຍ. ດຽວວ່າກັນກັບຊ່າງ. ຢາແລ້ວຂຸດຍາກຄັກເນາະ. ມັນຢາກບໍ່? ໂດຍ ອອກໄມ້ ແມ່ນເລີຍ. ປ້າ ມີມົດ ຕອມສອງສາມ ມົດບໍ່? ໂດຍ. ໂອ້ ມັນອັນນັ້ນເດ້. ເອີຍ ມົດ ມົດ. ໂອ້ຍ ກັບມົດອັນນີ້ ເຈັບເດ້. ຂຸດບາດນີ້ເດ້ ນ້ອງຮານ ເອົາ ຫອຍຂົມ. ໂດຍ ຂອບໃຈຫຼາຍໆເດີ ບ່າວເຈັບ. ໄດ້ ພໍອີກບໍ່? ພໍ. ບໍ່ພໍກໍຊິຊື້ໃໝ່. ບໍ່ເປັນຫຍັງ ພໍແລ້ວສ່ຳນີ້. ຊາດໜ້າ ຕອນບ່າຍໆ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ມື້ນີ້ກໍມາບ້ານໜອງຫານຄືເກົ່າພີ່ນ້ອງເນາະ ມາອັບເດດບ້ານ ແລ້ວກະເວົ້າກັບຊ່າງລາຍລະອຽດພີ່ນ້ອງເນາະ. ແຕ່ວ່າຕອນນີ້ກໍມາເບິ່ງມາຊົມນ້ອງຫານເພິ່ນເຮັດວຽກກ່ອນພີ່ນ້ອງເນາະ. ໄປ ສະບາຍດີເດີອ້າຍເດີ. ສະບາຍດີ ເນາະ. ສູ້ໆໆ ປັດໂທ້ ສະບາຍດີເດີ ນ້ອງຫາງ. ໂດຍ ສະບາຍດີບ່າວເຈັບ. ໂດຍ ສະບາຍດີຜູ້ໃຈບຸນ ແລະ FC ທຸກທ່ານ ໄມ່ວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນ. ໂດຍ ຫາກະເຫັນໜ້າ ໃຊ່ວ່າໄປວຽງ. ເມືອແລ້ວ ມາແລ້ວ ມື້ຄືນນີ້. ອ້າວ ຄືໄວ. ສະບາຍດີເດີເອື້ອຍເດີ. ເຮັດ ສະບາຍດີນ້ອງຫານ. ໂດຍ ສະບາຍດີບ່າວເຈັບ. ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ເມື່ອຍບໍ່? ເມື່ອຍ. ຈັກມື້ລະຂຸດນີ້? ມື້ນີ້. ມື້ນີ້ແຕ່ເຊົ້າບໍ່? ໂດຍ. ປັດໂທ້ ເບິ່ງນະ ສ່ຳສາຊິໄດ້ ຮອດນີ້ເດ້ອ້າຍແມ່ນບໍ່? ໂດຍ ນີ້ໆ ຮອດນີ້ ທາງເທິງນີ້ປະກ່ອນ ທາງເທິງ ທາງນີ້ ແຕ່ວ່າມັນຊິເລິກ ເລິກ ເລິກ ເລິກອີກ. ບໍ່ມີຫຼໍ່ບໍ່? ບໍ່. ບໍ່ມີຫຍັງຈັກດີບາດນີ້. ໄປຂຸດ. ເຮັດ ເຮັດ ນ້ອງຫານ. ຢາກໄດ້ບ້ານໃໝ່ ຊິໄດ້ແລ້ວບັດນີ້. ຄວາມຝັນ ນ້ອງຫານ ຢາກໄດ້ເຮືອນໃຫຍ່ສ່ຳໃດ? ຄວາມຝັນເລີຍ. ສ່ຳໃດກໍໄດ້ ນ້ອງບໍ່ຕິ ຂໍໃຫ້ມີເຮືອນຢູ່. ໂດຍ ຈັກເສົາເອົາ? ເກົ້າເສົາກໍໄດ້. ເກົ້າເສົາບໍ່? ໂດຍ. ເອົາອີ່ຫຼີບໍ່ເກົ້າເສົາ? ເອົາ ຊິເອົາ 12 ເສົາ. ເອົາເກົ້າເສົາກໍເອົາ. ບໍ່ ຖາມວ່າເກົ້າເສົາກັບ 12 ເສົາ. ເພາະວ່າ ຢ່າພາວ ຢ່າພາວ ນ້ອງຮູ້ແລ້ວວ່າບໍ່ມີງົບ. ບໍ່ມີ ເລືອກ 12 ຕໍ່ 9 ເອົາ ເອົາ ເລືອກ 9 ກໍໄດ້ ເພາະວ່າດິນມັນບໍ່ຫຼາຍ. ເນາະ. ໂດຍ. ຍາກອີ່ຫຼີຄັບ ເລືອກຈັກເສົາ ຈັກເສົາ. ເອົາເຮັດບາດນີ້ ພີ່ນ້ອງ ເອື້ອຍເພິ່ນກໍສູ້ ໄປໃສເອື້ອຍນ້ອງ? ເມື່ອຍແລ້ວແຕ່ເຊົ້າພີ່ນ້ອງ ກິນນ້ຳ ກິນນ້ຳກິນໃນພີ່ນ້ອງເອີຍ. ແຕ່ເຊົ້າເລີຍພີ່ນ້ອງ ສ່ຳສາຊິໄດ້ ວ່າມັນບໍ່ມີຫຼໍ່ອີ່ຫຍັງນີ້. ບ່າວເຈັບກໍບໍ່ຄິດວ່າຊິມາມື້ນີ້ພີ່ນ້ອງເນາະ ເພາະວ່າທາງປ້າບ່າວເຈັບກະເສຍຊີວິດພີ່ນ້ອງເນາະ ຕັ້ງແຕ່ມື້ຄືນ. ຈັກໜ້ອຍກໍງັນພີ່ນ້ອງເນາະ ບ່າວເຈັບກໍຫາໂອກາດມາຫານ້ອງຫານກ່ອນພີ່ນ້ອງເນາະ. ຈັກໜ້ອຍວ່າບໍ່ໄດ້ຫາ ມື້ອື່ນບາງທີກໍຕື່ນສວຍ ອັນນີ້ກໍບໍ່ຮູ້ ບໍ່ໝັ້ນໃຈພີ່ນ້ອງ. ະວ່າເຮົາຕ້ອງໄປງັນຫັ້ນນະ ງັນສອດແຈ້ງພຸ້ນແຫຼະ ຄັນເຮົາບໍ່ງັນກະໜ້າຈະບໍ່ມີໃຜ ມີແຕ່ຊ່ອຍກັນຫັ້ນແຫຼະ ທາງຄອບຄົວເຮົາກັບຄອບຄົວຂອງອ້າຍເຮົາ. ແຕ່ວ່າຕອນນີ້ບ່າວເຈັບກະມາທາງນີ້ກ່ອນພີ່ນ້ອງເນາະ. ສອງສາວຊິໄດ້ພີ່ນ້ອງ ແຮງເລິກ ແຮງເລິກອີກພີ່ນ້ອງ. ປາ ທາງນີ້ກະ ຕອນນີ້ນີ້ຕັດອອກແລ້ວ ນ້ອງຮານ. ໂດຍ. ງ່າມັນຕັດອອກເບິດແລ້ວ ຄັນຊິຕັດເບິດກົກອັນນີ້ກະມັນຊິໄປທັບກາເຟເຂົາ ບາບເຈົ້າອີກເດ້ຫັ້ນ ຊິໄປເຕັງໃສ່ກາເຟເຂົາ. ເມື່ອຍບໍ່? ເມື່ອຍເນາະ. ເອົາ ເມື່ອຍກະເຮັດ ຊິເຮັດຈັ່ງໃດລະ. ມາ ບາດນີ້ພີ່ນ້ອງ ຊ່ອຍນ້ອງຮານກ່ອນ. ສຳສາຍຊິໄດ້ເນາະ ນ້ອງຮານເນາະ. ໂດຍ. ດີເດ້ບໍ່ມີຫີນ ມີຫີນນີ້ຂຸດຍາກເລີຍ. ດຽວວ່າກັນກັບຊ່າງ. ຫຍ້າເລີຍຂຸດຍາກ ມັນຫຍ້າບໍ່? ໂດຍ ອອກໄມ້ ແຮງເລີຍ. ປ້າ ມີມົດ ຕອມສອງສາມ ມົດບໍ່? ໂດຍ. ໂອ້ ມັນອັນນັ້ນເລີຍ. ເອີຍ ມົດ ມົດ. ໂອ້ຍ ກັບມົດອັນນີ້ ເຈັບເດ້. ເຈັບແລ້ວ. ເຮົາກໍຍັງພັກບາງຢ່າງເຕັມ ເຈັບ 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 ໃຫຍ່ບໍ່ນະ? ກໍບອກ ເຈັບ ກໍບອກ ເບື້ອງນີ້ກໍໄດ້ ຢາລະ. ໂອ້ ເບື້ອງນີ້ມັນແຂງອ້າຍນະ. ເຈັບບໍ່? ເອົາ ມົດອີຫຍັງນີ້? ມົດແດງບໍ່? ມົດແດງ ມົດງາ. ຂຸດບາດໜຶ່ງໄປເຈີມົດເນາະ. ຢ້ານເລີຍເດ້ຂ້ອຍ. ເອົາ ນ້ອງຮານເຮັດ ເອີ້ນໝາງຕົວນີ້ອີກ. ຕົວໃດ? ຕົວນີ້ບໍ່? ດິນໃຜ? ເພາະດິນສ່ຳຫັ້ນ. ໂອ້ ຍັງເປັນດິນຂອງນ້ອງບໍ່? ໂດຍ. ໄປ. ສ່ຳຂຸດສວນ. ຄືບໍ່ເລີຍຕັບມາເດີເນາະ. ປັບມັນພຽງເລີຍ. ມາເມຕັບເປັນ. ເພິ່ນເຫັນບໍ່? ອໍ ລາວເສຍລະ ເສຍແຕ່ມື້ຄືນລະ. ມາຕຶກມອຍໄປຈູຢູ່ໄຫ. ເອີຍ ມຸດເນາະ. ພັກກ່ອນກໍໄດ້ ເມື່ອຍແລ້ວກໍພັກ. ເຮົານີ້ລະແວງກັບມົດ. ເອີຍ. ຢາກເກີ. ໂອ້ ຂ້ອຍລະແວງກັບມົດແລ້ວພີ່ນ້ອງເອີຍ. ນ້ອງຮານກໍຖືກລະ. ປ່ຽນກັນ ປ່ຽນເບິ່ງນີ້ຊະ. ນີ້ ເບິ່ງນັ້ນມົດພີ່ນ້ອງ ຂຸດງ່າຍຢູ່ ແຕ່ວ່າມົດຫຼາຍ. ບ່າວຝົນຄາວຽກເນາະ ເພິ່ນມາ ອ້າຍວົງກໍແລ້ວ ຄາວຽກເບິດ ມາຄົນດຽວຄືເກົ່າ. ບໍ່ມີລໍ້ເນາະ. ໂດຍ. ໃຜ? ຊ່າງບໍ່? ໂດຍ. ເອົ້າ ຈັກໜ້ອຍຈຶ່ງໂທກໍໄດ້ ຂຸດກ່ອນ ຈັກໜ້ອຍຈຶ່ງຖາມ ວ່າມື້ນັ້ນກໍອ້າຍເພິ່ນຖາມຢູ່ ແຕ່ວ່າບໍ່ລະອຽດປານໃດນະ ຈຶ່ງວ່າກັນ. ຂຸດອີກເດ້ນີ້ ຍັງເທື່ອໜຶ່ງອີກ ບໍ່ ຂຸດອີກເທື່ອໜຶ່ງ ມັນສູງເດ້ ສ່ຳໃດ? ສ່ຳນີ້ບໍ່? ຄືວ່າໄປເລີຍ ສ່ຳນີ້ບໍ່? ເຮົາບໍ່ຕັກ. ບໍ່ຄິດວ່ານ້ອງຮານລາວຊິຂຸດກັບຄອບຄົວ ລາວມາເຈີແບບນີ້ ອ່ະ ຂຸດຊ່ອຍຊະ ແບ່ງເບົາໜ້ອຍໜຶ່ງ ເງິນຄຳບໍ່ມີ ມີແຕ່ແຮງນີ້ແຫຼະ ໜ້ອຍໜຶ່ງ. ມີລະເບີດບໍ່? ບໍ່. ຕາຍບໍ່? ຕາຍບໍ່? ຖືກລະເບີດ ລະເບີດຕົວມັນພັງຫັ້ນໃດ ມັນບໍ່ແຕກ. ຄວາມຝັນນ້ອງຮານເກົ້າເສົາພີ່ນ້ອງ ລຸຍບາດນີ້. ມັນບໍ່ມີລໍ້ຕິ ມັດຂຸດອັນນີ້ ມັນຊິເລິກ ເລິກອີກ ເລິກອີກ. ມາມາ ກໍໄດ້ ນັ່ງເລີຍ. ຊື້ເລີຍບໍ່? ໂດຍ ຂຸດຊື້ເລີຍ. ໂດຍ ແປງຊະ. ບໍ່ມີ ເຮົາກໍຫາເອົາມາ ບໍ່ໄດ້ຫາໃຫ້ ເຮົາບໍ່ຮູ້ເດ້ ນ້ອງຫານລາວຂຸດ. ໂອ້ ເຮີ້ຍ ອ່ອນມືເຮົາ ໂທດ ເຈັບ ເຈັບຫຼາຍ ເຈັບມືລະ. ຊ່ອຍກັນ ຊ່ອຍກັນ. ໂອ້ຍ ສາມສາວຊິໄດ້ພີ່ນ້ອງ ສູ້ອີ່ຫຼີ ຄອບຄົວນີ້ກໍໄດ້ ດີໃຈ ຊິໄດ້ເຮືອນ ສູ້. ໂອ້ ພໍ່ນ້ອງຫານກໍເບື້ອງນັ້ນພີ່ນ້ອງ. ມາ ບໍ່ໄດ້ ບໍ່ໄດ້ ຊ່ອຍກັນ. ໂອ້ ຈັກໜ້ອຍດັງເລີຍ. ຈັກໜ້ອຍສຽງອອກມາແຮງໆ ໄດ໋ນ້ອງຫາງ. ໄປວຽງ ມ່ວນບໍ່ໄປວຽງ? ມ່ວນ. ມ່ວນ. ໄດ້ເງິນຫຼືເສຍເງິນ? ເສຍ. ເສຍເງິນ ແຕ່ກໍບໍ່ເປັນຫຍັງເນາະ ເງິນຜູ້ໃຫຍ່ເນາະ. ໂດຍ. ເພິ່ນຕັ້ງໃຈໃຫ້ວ່າຊັ້ນຊະ. ດີໃຈນຳ. ມັນເຕີນ ບໍ່ໄດ້ ຈອງດູດອນເນາະ. ມີແຕ່ 500 ເດີເອື້ອຍເດີ 500 ໄດ້ບໍ່? ມານີ້ນ້ອງຮັນ ມານີ້ຊິຖາມ. 500 ມື້ອື່ນ ມີຢູ່ບໍ່? ບໍ່. ບໍ່ມີເລີຍ? ໂດຍ. ເອົ້າ ບາດນີ້ ບໍ່ມີລໍ້ ເຮັດຈັ່ງໃດບາດນີ້ ມັນບໍ່ແລ້ວງ່າຍເດ້. ພີ່ນ້ອງຍັງບໍ່ມີບໍ່? ບໍ່. ຢືມເບິ່ງ ເບິ່ງມື້ອື່ນຊິເບິ່ງຢູ່ເຮືອນມີບໍ່? ແຕ່ວ່າເຮົາກໍຖືຍາກອີກບາດນີ້. ຖ້າມີບ່າວຝົນຍັງວ່າໃຄແດ່ ຊິລອງຖາມບ່າວຝົນ ມັນມີລໍ້ບໍ່ບ່າວຝົນ? ຢູ່ສວນໜ້າຈະມີນະ. ເບິ່ງ ຊິລອງໂທຫາບ່າວຝົນກ່ອນພີ່ນ້ອງເອີຍ. ພີ່ນ້ອງນະ ໂອເຄ ພີ່ນ້ອງນະ ບ່າວເຈັບກໍຊິໂທຫາບ່າວຝົນກ່ອນພີ່ນ້ອງນະ. ໂທຫາບ່າວຝົນກ່ອນແປັບໜຶ່ງພີ່ນ້ອງເນາະ ຊິຖາມເລື່ອງລໍ້ກັນມີຫຼືບໍ່ນີ້. ບໍ່ຕິດບາດ. ອາມຸດ. ໄປຄັບ. ບໍ່ຕິດພີ່ນ້ອງເອີຍ ໂທໃໝ່ອີກ. ຕິດແລ້ວພີ່ນ້ອງ. ໂລ ໂລ ສະບາຍດີບ່າວຝົນ. ໂດຍ ສະບາຍດີ. ໂດຍ ວ່າງຢູ່ບໍ່? ວ່າງລົມສາຍບໍ່? ວ່າງ ວ່າງຢູ່. ໂດຍ ໂດຍ ຢາກຖາມບ່າວຝົນມີລໍ້ບໍ່? ແບບວ່າກຳລັງຂຸດດິນໃຫ້ນ້ອງຮານນີ້ນະ ແຕ່ວ່າບໍ່ມີລໍ້ນີ້ ມີບໍ່? ໂອ້ ລໍ້ ລໍ້ຂຸດຕັກດິນບໍ່? ແມ່ນໆ. ບໍ່ມີນະ. ອໍ ບ່າວຝົນບໍ່ມີນະ ບໍ່ເຄີຍຊື້ລໍ້. ອໍ ມີບໍ່ ແບບວ່ານຳພີ່ນ້ອງອີ່ຫຍັງ? ມື້ອື່ນຈະເອົາມາໃຫ້ນ້ອງເພິ່ນຫັ້ນນະ ມື້ນີ້ໜ້າຊິບໍ່ທັນລະ ຄິດວ່າ. ຈັ່ງວ່າເດ້ ກໍມີຢູ່ ແຕ່ວ່າເພິ່ນກໍໃຊ້ທີ່ຊ່ວງ. ປຶກສາກັນເບິ່ງ ມີຢູ່ບໍ່? ໂດຍ ເອົາຈັກໜ້ອຍຈຶ່ງວ່າກັນໃໝ່ກໍໄດ້ຊັ້ນ ເພາະວ່າຖ່າຍຄລິບຢູ່ເດີບ່າວຝົນ. ອໍ ໂດຍ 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 ເພິ່ນມາ. ບ່າວຝົນເອງບໍ່ມີດອກເນາະ. ໂດຍ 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 ໂອເຄ ໂອເຄ ຂອບໃຈຊັ້ນ. ໂດຍ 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 ໂດຍ. ກໍເສາະດູດອຍ ໂດຍ ໂດຍ ຂອບໃຈ ຂອບໃຈ. ມາກ່ອນ. ບໍ່ມີພີ່ນ້ອງນະ ບໍ່ມີລໍ້ບາດນີ້ ມີແຕ່ມື້ອື່ນຊິໃຫ້ບ່າວຝົນຫາກ່ອນພີ່ນ້ອງນະ ເພາະວ່າຕອນນີ້ບໍ່ມີ ສູ້ກ່ອນແບບນີ້ແຫຼະພີ່ນ້ອງ. ຂຸດແຕ່ເຊົ້າຫາກໍໄດ້ຊ່ຳນີ້ 2 ວັນແລ້ວບໍ່? 2 ວັນ ນ້ອງຮານ. ແລ້ວ. 2 ວັນແລ້ວເນາະ. ໂດຍ. ອີກ 2 ວັນ ຫຼືວ່າຍັງມື້ອື່ນ? ປະມານ 2 ວັນ. ອີກ 2 ວັນເນາະ. ໂດຍ. ສະແດງວ່າ 3 ວັນນີ້ແລ້ວ. ໂດຍ. ໄປຂຸດບາດນີ້. ເນາະ. ລອກມືເຈັບ ຂຸດຊອຍກີ້ນີ້ ຂຸດຄາວດຽວບໍ່ຮອດວິ. ສູ້ໆເດີ. ໂດຍ. ມີບໍ່ແນວກິນແລງ ຂອງກິນ? ບໍ່. ບໍ່ມີບໍ່? ບໍ່. ຫອຍກິນບໍ່? ຫອຍຂົມກິນບໍ່? ກິນ. ຊິເອົາມາໃຫ້ ເພາະວ່າເຮົາຊື້ໄວ້ແລ້ວ. ໄປເອົາຫອຍຂົມກ່ອນ ອຸດບາດນີ້ເດ້ ນ້ອງຮານ ເອົາ ຫອຍຂົມ. ໂດຍ ຂອບໃຈຫຼາຍໆເດີ ບ່າວເຈັບ. ໄດ້ ພໍອີກບໍ່? ພໍ. ບໍ່ພໍກໍຊິຊື້ໃໝ່. ບໍ່ເປັນຫຍັງ ພໍແລ້ວສ່ຳນີ້. ຊາດໜ້າຕອນບ່າຍໆ. ໂອເຄ ໄດ້ແລ້ວສ່ຳນີ້. ເອົາໄວ້ກ່ອນ ເອົາໄວ້ກ່ອນ ຂຸດ ພັກຜ່ອນກໍໄດ້ ແຕ່ເຊົ້າແລ້ວ ຄ່ຳແລ້ວນີ້ ບໍ່ພັກບໍ່ອ້າຍ? ເອົາ ກຽມພັກຜ່ອນແລ້ວ. ກຽມ ກຽມ ພໍແລ້ວ. ຢ້ານມື້ອື່ນເຂົາບໍ່ໄດ້ຂຸດ ຈະເມື່ອຍ. ເມື່ອຍບໍ່? ມື້ນີ້ນັ້ນນະ ເຂົາຂຸດ. ມີ ໂອ້ ມີຕໍຢູ່ນີ້ ຮູ້ແລ້ວ ມັນມີກົກໄມ້ໃຫຍ່ເດ້ ໂຕລົບໂຕນີ້ ນີ້ພີ່ນ້ອງ ນີ້ ບໍ່ແມ່ນສີໜ້າເດີ ນີ້ໆ ມັນມີຕໍໄມ້ ມັນຍາກຢູ່ ຄັນບໍ່ມີຕໍໄມ້ ບາງທີກໍໄປເທິງແລ້ວ ອັນນີ້ກໍຕໍໄມ້ ແຕ່ວ່າໂຕນີ້ມັນນ້ອຍ ບໍ່ໃຫຍ່ປານໃດ. ແນ່ ນ້ອງຮານ ເຈັບບໍ່? ເຈັບ. ອາຍເອີຍ. ໄປພັກຜ່ອນ ໄງລະ ພັກຜ່ອນນ້ອງຮານນະ. ໂດຍ. ມັນບໍ່ແລ້ວດອກ ເຮັດວຽກມື້ດຽວ. ແຕ່ວ່າມື້ອື່ນແລ້ວແຕ່ໂຕນີ້ ໂຕນີ້ບໍ່? ແລ້ວແຕ່ໂຕນີ້. ອໍ ກິນນ້ຳກ່ອນ ສະແດງວ່າມື້ນີ້ນີ້ໃຫ້ມັນແລ້ວ ມື້ອື່ນໃຫ້ມັນແລ້ວເບື້ອງນີ້. ໂດຍ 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 ພໍດີມື້ຮືກໍເບື້ອງນັ້ນ. ໂດຍ. ໄດ້ຄືກັນ ເນັ້ນໆເອົາຫັ້ນລະ ຄ່ອຍໆເຮັດ ຄ່ອຍເຮັດ ຄ່ອຍເປັນຄ່ອຍໄປ. ຄືມື້ນັ້ນລະ ເຮົາວ່າຊິຊື້ເສົາຕີນ ເສົາໂຕສັ້ນແດ່ ໂຕຍາວແດ່ ມັນກໍບໍ່ຢາກຄັກປານໃດເນາະອ້າຍເນາະ. ໂດຍ. ແບບນີ້ແຫຼະດີສັດ ຂຸດແບບນີ້ກໍດີຄືກັນ. ໄປ ບໍ່ພັກບໍ່ນ້ອງ? ພັກເນາະ. ພໍແລ້ວ ເມື່ອຍແລ້ວ ແຕ່ເຊົ້າແລ້ວ. ມືດຄ່ຳແລ້ວ ບາງຄົນກໍຂີ່ລົດເມືອແລ້ວ ພີ່ນ້ອງເອີຍ. ນ້ອງສາລີຢູ່ເຮືອນບໍ່? ໂດຍ. ນ້ອງສາລີບໍ່ໄດ້ມາຊ່ອຍບໍ່? ບໍ່. ກໍເມື່ອຍ ມາແຕ່ໄປທ່ຽວ. ອໍ ເມື່ອຍຄືກັນເນາະ ມາແຕ່ທ່ຽວພີ່ນ້ອງ. ແຕ່ວ່ານ້ອງຮາງນີ້ມາແຕ່ທ່ຽວກໍມາເຮັດຕໍ່ພີ່ນ້ອງ. ມື້ອື່ນບາງທີນ້ອງສາລີມາຊ່ວຍກໍມີ. ເພາະວ່າປົກກະຕິນ້ອງຮາງ ນ້ອງຮານເພິ່ນກໍໄປຊ່ວຍເດ້ ຕອນຂຸດດິນອີ່ຫຍັງ ໃນຄລິບບໍ່ເຈັບອີ່ຫຍັງກໍມີ ຕອນຂຸດດິນຊ່ວງນັ້ນກໍຈຸນ້ອງຮານ ນ້ອງຮາງນັ້ນແຫຼະມາຊ່ອຍນ້ອງເພິ່ນ ນ້ອງສາລີເພິ່ນ. ຫວັງວ່ານ້ອງສາລີເພິ່ນກໍຊິມາຊ່ອຍຄືກັນ ພີ່ນ້ອງເນາະ. ເອົາຄົນບໍ່ໄດ້ມາບໍ່? ບໍ່ ບໍ່ ຄາວຽກ. ມື້ອື່ນ ມື້ອື່ນນີ້ບໍ່ໝັ້ນໃຈຄືກັນ ຢ້ານວ່າເຮົາຢູ່ເດິກນະ ຈັກໜ້ອຍໄປງານປ່າຫັ້ນແຫຼະ. ໂດຍ ໂດຍ ບໍ່ຕິດດອກ. ມີແຕ່ວ່າຢູ່ອ້າຍນັ້ນແຫຼະດຳເນີນຕໍ່ນະ ຊິເຮັດຈັ່ງໃດ. ໂດຍ. ຄັນມາທັນກໍຂັບແລງໆເອົາ. ໂດຍ. ຈັກໜ້ອຍໃຫ້ອ້າຍໄປບອກຊ່າງໄດ້ບໍ່? ໄດ້. ເວົ້າເລື່ອງຊ່າງອີ່ຫຍັງ ໄດ້ ຢູ່ນຳກັນນີ້ແຫຼະ. ໂດຍ. ເພາະວ່າຈັກໜ້ອຍບາງທີມື້ອື່ນກໍຢ້ານມັນບໍ່ທັນຫັ້ນນະ. ໂດຍ. ໃຫ້ມັນອັນນັ້ນ ໄປພັກຜ່ອນບາດນີ້. ໄປພັກ ເອື້ອຍ ນ້ອງຮາງ ພັກຜ່ອນພີ່ນ້ອງນະ ພັກຜ່ອນມື້ນີ້ພີ່ນ້ອງເອີຍ ເມື່ອຍແລ້ວເນາະ ເພິ່ນວ່າແຕ່ເຊົ້າພີ່ນ້ອງນະ. ເມື່ອຍບໍ່? ໂດຍ. ເມື່ອຍ. ເມື່ອຍ. ເມື່ອຍບໍ່ເຮັດ. ເມື່ອຍກໍເຮັດ. ເມື່ອຍກໍເຮັດເນາະ. ໂດຍ. ຢາກໄດ້ເຮືອນເອື້ອຍເພິ່ນວ່າ ຕ້ອງ ນ້ອງຊູນະ. ຢາກໄດ້ເກົ້າເສົາເນາະ. ໂດຍ. ຢ້ຽມ ຈັດໃຫ້ພີ່ນ້ອງເອີຍ. ເພາະວ່າທາງບ່າວເຈັບກໍໄດ້ປຶກສາແມ່ໆເພິ່ນພີ່ນ້ອງເນາະ ຈຸແມ່ພິມ ແມ່ພິມ ແມ່ພຽນ ແມ່ຕິວ ແມ່ລິນ ແມ່ເພັນພີ່ນ້ອງເນາະ. ແລ້ວກໍປ້າແຊມແດ່. ຂະໜາດມານັ່ງເບິ່ງຍັງຮູ້ສຶກວ່າເມື່ອຍ. ອ້າຍກໍເມື່ອຍຄືກັນ ເພາະວ່າມື້ວານຂີ່ລົດເບິດມື້ ແລ້ວກໍກາງຄືນກໍຍ່າງເບິດຄືນຢູ່ຫັ້ນແຫຼະ ຍ່າງໄປຍ່າງມາ ບໍ່ຮູ້ໂຕວ່າຕົວເອງເມື່ອຍຫັ້ນນະ. ບັດມາມື້ນີ້ຈຶ່ງຮູ້ໂຕວ່າເມື່ອຍອີ່ຫຼີລະ. ປ້າກໍເສຍຊີວິດແຕ່ມື້ຄືນນັ້ນແຫຼະ ຢູ່ເດິກຢູ່ເດີນບັດນີ້ ຈັກໜ້ອຍກໍແຮງງານອີກພີ່ນ້ອງເນາະ. ໄປຮັບໃຊ້ແຂກອີ່ຫຍັງ ແຮງຊິຢູ່ສອດແຈ້ງພຸ້ນແຫຼະ. ຖ້າເປັນຄອບຄົວຂອງຜູ້ອື່ນນີ້ເຮົາຖິ້ມໄດ້ ອັນນີ້ມັນຄືຮູ້ຫັ້ນນະ ຄອບຄົວເຮົາເອງພີ່ນ້ອງນະ ເອື້ອຍຂອງແມ່ເຮົາກັບປ້າເຮົານີ້ແຫຼະ. ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນຫັ້ນແຫຼະ ທີ່ຊ່ວຍເຫຼືອ ເອົາເງິນທຶນມາໃຫ້ສ້າງບ້ານ ແຕ່ວ່າເງິນກໍບໍ່ມີນຳບ່າວເຈັບ ແຕ່ວ່າຄັນຢາກໄດ້ອີ່ຫຍັງເຂົາກໍຊິສົ່ງເງິນມາໃຫ້ ຜູ້ໃຫຍ່ຫັ້ນນະ. ໂດຍ. ແມ່ໆເພິ່ນກໍຊິສົ່ງມາໃຫ້ ແຕ່ວ່າຕອນນີ້ກໍເຮົາບໍ່ທັນໃຊ້ຫຍັງ ແມ່ໆເພິ່ນກໍບໍ່ທັນສົ່ງນະ. ໂດຍ. ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນແມ່ໆເພິ່ນ ແລ້ວກໍ FC ໂດຍ ທຸກຄົນທີ່ເມດຕາສົງສານຫັ້ນແຫຼະ. ໂດຍ ກໍຂໍຂອບບຸນຂອບຄຸນທາງແມ່ໆທຸກທ່ານ ແລະ FC ທຸກທ່ານ ທີ່ສົງສານເມດຕານ້ອງຮານ ແລະ ກໍຄອບຄົວນ້ອງຮານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ມີສຸຂະພາບແຂງແຮງ ໄປໃສມາໃສກໍມີແຕ່ຄົນຮັກຄົນຫອມ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ສາທຸ. ສາທຸ. ໂອເຄ ວັນນີ້ມີແຕ່ໃຫ້ນ້ອງໄປພັກຜ່ອນກ່ອນ ໄປເຮັດແນວກິນແນວຢາກ ອ້າຍກໍຊິຈົບຄລິບກ່ອນ ແລ້ວກໍຊິໃຫ້ພໍ່ຂອງນ້ອງຮານໄປຫາຊ່າງກ່ອນ. ໂດຍ. ໂດຍ ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ ແລະ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບ ກໍພິເສດສຸດກໍຂອບອົກຂອບໃຈ ຂອບບຸນຂອບຄຸນແມ່ພິມ ແມ່ພຽນ ແມ່ລິນ ແມ່ເພັນ ແມ່ຕິວເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ແມ່ໆທຸກທ່ານທຸກຄົນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີເນາະ ສາທຸເນາະ. ອ້າວ ນ້ຳໃຜນີ້? ແມ່ເພິ່ນເອົາມາໃຫ້ບໍ່? ໂດຍ. ໂອ້ ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍ ຢູ່ບ່ອນນີ້ເລີຍພີ່ນ້ອງເນາະ. ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຂົ້າມາໃຫ້ກຳລັງໃຈນ້ອງຮານ ແລ້ວກໍບ່າວເຈັບເນາະ. ຈັ່ງໃດຂໍໃຫ້ເຮືອນນ້ອງຮານອອກມາແບບສວຍໆກໍແລ້ວກັນເດີເນາະ. ບາຍບາຍພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ບາຍບາຍພີ່ນ້ອງ.